ກຳລັງຈູດຊະນວນເນາະ ບັ້ງໄຟເຫຼັກຊ້ຳພີ່ນ້ອງເອີຍ ບໍ່ກ້າເຂົ້າໃກ້ ເປັນຕາຢ້ານຄືຢູ່ໃນຂ່າວ. ເອົາ ເອົາ ຕົກ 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 ອັນຕະລາຍເດ້ ອັນຕະລາຍເດ້ ຢູ່ທາງໜ້ານະ. ເອົາ ປາດໂທ້ ລົງຈາກຖານ ລວດເລັວທັນໃຈ. ເອົາ ມາເບິ່ງບາດນີ້ ຈູດຊະນວນແລ້ວ ສອງບັ້ງພ້ອມກັນນະ ບັ້ງໄຟຫຼາຍພໍສົມຄວນ ບັ້ງໄຟມື້ນີ້ ພຸ້ນນະ ຢູ່ກາງທົ່ງກໍມີພຸ້ນນະ. ເອົາ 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 ເອົາ. ໂອ້ ຕາຢ້ານເດ້ ນີ້ແຫຼະພີ່ນ້ອງເອີຍ ບັ້ງໄຟເຫຼັກນີ້. ເອົາແລ້ວ ໄປກ່ອນ ອ້າວ. ກໍຖືວ່າຂຶ້ນ. ເບິ່ງໜ້າ ໂອ້ ເຮົາບໍ່ຢ້ານຊ້ຳ. ເບິ່ງແດ່ນະ ໄປຮຸມເອົາບັ້ງໄຟ. ອໍ ເຮົາບໍ່ຢ້ານບໍ່ຫານໄປຈັ່ງເນາະ. ອັນນີ້ກໍບັ້ງເຫຼັກຄືກັນບໍ່ນີ້? ແມ່ນບໍ່? ມີບໍ່ແບບວ່າອັນ ເຂົາເຈົ້າເຮັດເປັນທໍ່ແບບ PVC ນີ້ມີບໍ່? ທີ່ວ່າເຮັດແບບນີ້ນະ ເຮັດເປັນລາຍເປັນໂບດແບບນີ້ນະ. ຮະ? ສ່ວນຫຼາຍບໍ່ມີເນາະ ສ່ວນຫຼາຍມີແຕ່ບັ້ງໄຟເຫຼັກນີ້ແມ່ນບໍ່? ໂອ້ ສຸດຍອດພີ່ນ້ອງ ຂອງດີໄຊບູລີ ບັ້ງໄຟເຫຼັກ ກຳລັງຂັດ ຕຽມຂຶ້ນຖານ. ໃຫຍ່ແຕ່ວ່າບໍ່ຈູດໄດ້ຢູ່ຄ່າ. ຍ່າງໄປເບິ່ງອັນໃກ້ໆຢູ່ຖານກ່ອນ. ຂຶ້ນໄປແລ້ວພີ່ນ້ອງ ບັ້ງໃຫຍ່ສອງບັ້ງ. ດຽວມາລຸ້ນນຳກັນວ່າຊິຂຶ້ນຫຼືບໍ່ ຫຼືວ່າແຕກ. ດຽວຖ້າລຸ້ນນຳກັນ.ເຂົ້າໄປແລ້ວ. ພຸ້ນນະ. ອໍ ໂທ້ ເງິນເຫຼັກທີ່ມັນແຕກເມື່ອກີ້ນີ້ເນາະ. ແຕກເມື່ອກີ້ນີ້ບໍ່ ແມ່ນບໍ່ນີ້? ແມ່ນ ແຕກ. ອໍ ເຈົ້າເບິ່ງທຸກຄົນ ຄວາມໃຫຍ່ນີ້ ທໍ່ 2 ນິ້ວໂລດແຫຼະນີ້. ໂອ້ ໂອ້ຍ ມາແລ້ວ ມາແລ້ວ ມາແລ້ວ. ຍັງອີກບັ້ງໜຶ່ງ. ຕຸ້ມບໍ່? ຕຸ້ມ. ເບິດໄວ. ຢູ່ກາງທົ່ງ ຢູ່ກາງທົ່ງ ເຂົາກຳລັງຈຸດຊະນວນ. ໂທ້ ບໍ່ທຳມະດາ.